ນະຄອນຫຼວງວຽງຈັນ ສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ເຊິ່ງມີບ້ານພົ້ນທຸກແລ້ວ 100%, ສາມາດປະກາດເມືອງພົ້ນທຸກໄດ້ທັງໝົດແລ້ວເກົ້າເມືອງ. ກອງປະຊຸມວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງທົ່ວນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 1 ເມສາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ອານຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ທ່ານໄດ້ມີຄຳເຫັນວ່າ ຜ່ານການຈັດຕັ້ງປະຕິບັດວຽກງານ ຫັນລົງກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະຜ່ານມາ ເຫັນວ່າ ໜຶ່ງ ປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆ ໄດ້ຮ່ຳຮຽນ, ໄດ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ປະກອບສ່ວນເຂົ້າໃນການປົກປັກຮັກສາບ້ານເມືອງ, ຈຶ່ງສາມາດເຮັດໃຫ້ນະຄອນຫຼວງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ສິ່ງທີ່ພົ້ນເດັ່ນແມ່ນການປະຕິບັດສອງວາລະແຫ່ງຊາດ ໃນການແກ້ໄຂບັນຫາເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ, ສ້າງບ້ານເຮັດວຽກການປ້ອງກັນຄວາມສະຫງົບດີໄດ້ 481 ບ້ານ, ກວມເອົາ 100%, ບ້ານປ້ອງກັນຊາດເຂັ້ມແຂງໄດ້ 92 ບ້ານ, ກວມເອົາ 19%, ບ້ານແບບຢ່າງປະຕິບັດກົດໝາຍໄດ້ 403 ບ້ານ, ກວມເອົາ 83%. ສອງ ການພັດທະນາເສດຖະກິດສັງຄົມໄດ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ປັດຈຸບັນທົ່ວນະຄອນຫຼວງວຽງຈັນມີເສັ້ນທາງເຂົ້າເຖິງທຸກໆບ້ານ, ທ່ຽວໄດ້ຕະຫຼອດປີ, ບ້ານມີໄຟຟ້າຊົມໃຊ້ໃນລະບົບກວມ 100%. ສິ່ງທີ່ພົ້ນເດັ່ນ, ປະຊາຊົນໄດ້ສຸມໃສ່ຜະລິດເປັນສິນຄ້າຕິດພັນກັບການປຸງແຕ່ງ, ການຜະລິດພືດຜັກເປັນກຸ່ມ, ເປັນສະຫະກອນ, ລວມເຖິງການລ້ຽງສັດໃຫຍ່ປະເພດງົວ, ຄວາຍ ແບບເປັນກຸ່ມ, ເປັນຟາມ ນັບມື້ເພີ່ມຂຶ້ນ. ການປະຕິບັດເປົ້າໝາຍຕົວຊີ້ວັດການພັດທະນາແບບຍືນຍົງ ທາງດ້ານສະຫັດສະຫວັດດ້ານການສຶກສາ ແລະ ສາທາລະນະສຸກ ສ່ວນຫຼາຍໄດ້ບັນລຸເປັນສ່ວນໃຫຍ່. ນອກນັ້ນໄດ້ເອົາໃຈໃສ່ສຶກສາອົບຮົມສີມືແຮງງານ ແລະ ໄດ້ສົ່ງເສີມແຮງງານດິບໃຫ້ໄດ້ເຂົ້າຝຶກອົບຮົມວິຊາຊີບຫຼາຍສາຂາວິຊາ, ໄດ້ເປີດໂອກາດໃຫ້ຜູ້ດ້ອຍໂອກາດໄດ້ຮຽນຮູ້ສ້າງສີມືແຮງງານ ເພື່ອຫຼຸດຜ່ອນການໄປອອກແຮງງານຕ່າງປະເທດທີ່ບໍ່ຖືກຕ້ອງຕາມກົດໝາຍ. ສາມ ລະບົບການເມືອງປະຊາທິປະໄຕຢູ່ຮາກຖານໄດ້ຮັບການປັບປຸງໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຂຶ້ນເປັນກ້າວໆ. ຜ່ານການປະເມີນຮາກຖານພັກປະຈຳປີ 2024 ທົ່ວນະຄອນຫຼວງວຽງຈັນມີໜ່ວຍຮາກຖານພັກທັງໝົດ 1,187 ໜ່ວຍ, ສ້າງບ້ານສາມັກຄີປອງດອງໄດ້ 434 ບ້ານ ເທົ່າກັບ 90%, ເມືອງສາມັກຄີປອງດອງເກົ້າເມືອງ, ສະຫະພັນກຳມະບານ ແລະ ສະຫະພັນນັກຮົບເກົ່າ ກໍໄດ້ເຄື່ອນໄຫວຕາມພາລະບົດບາດຂອງຕົນຢ່າງຕັ້ງໜ້າ. ສີ່ ການປະເມີນຕາມມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ມີຄອບຄົວບັນລຸມາດຕະຖານພົ້ນທຸກແລ້ວ 155,493 ຄອບຄົວ ເທົ່າກັບ 99.4%, ບັນລຸມາດຕະຖານຄອບຄົວພັດທະນາ 100,000 ກວ່າຄອບຄົວ ເທົ່າກັບ 91.2%, ບ້ານພົ້ນທຸກບັນລຸທັງໝົດ 481 ບ້ານ. ມາຮອດປັດຈຸບັນ ສາມາດປະກາດເມືອງພົ້ນທຸກສຳເລັດແລ້ວເກົ້າເມືອງ, ຮັບຮອງເປັນເມືອງເຂັ້ມແຂງຮອບດ້ານໄດ້ຫ້າເມືອງຄື ເມືອງສີສັດຕະນາກ, ຈັນທະບູລີ, ໄຊເສດຖາ, ສີໂຄດຕະບອງ ແລະ ເມືອງຫາດຊາຍຟອງ ແລະ ຈະສືບຕໍ່ປະກາດອີກສີ່ເມືອງໃຫ້ສຳເລັດໃນເດືອນກໍລະກົດນີ້.